ບໍ່ ນັ່ງຢູ່ນອກນີ້ກໍໄດ້. ນັ່ງຢູ່ນີ້ກໍໄດ້. ເອີ ນັ່ງນີ້ກໍໄດ້. ນັ່ງນີ້ບໍ່? ເອີ ນັ່ງຢູ່ນີ້ກໍໄດ້. ຢຽບຊິງໄປນະ. ບໍ່ ລົດຈັກ. ຈັກ ທາງຍາກເນາະ. ແມ່ນ. ໄປໃສຍາກ. ເບິ່ງດູ ກ້ອງໜ້າກໍງາມ. ວ້າ ມັນ ໂອ້ ຈັກລິດນີ້ນະ ລິດໜຶ່ງ. ຮະ ລໍນ້ອງເອຍກິນກັນ. ແຕ່ກີ້ນ້ອງເອຍຢູ່ອັນຫ້ວຍເພາະແມ່ນບໍ່? ຈັກປີກັບມາ? ປີໜຶ່ງບໍ່? ປີໜຶ່ງ. ແມ່ນ. ອໍ ຈຶ່ງຊວນນ້ອງອອນໄປນຳເນາະ. ເອົາ ນ້ອງລາຍຫຍັບໄປພຸ້ນໜ້ອຍໜຶ່ງ. ຫຍັບມາໝົດເດີ. ເອີ ໜຶ່ງ ສອງ ສາມ ດຽວ ຍົກຈອກນະ. ນ້ອງອອນ. ຜູ້ສາວໄທ ປ້າໂທ້ ງາມກວ່າເກົ່າເລີຍນ້ອງອອນ ພີ່ນ້ອງເນາະ. ເອີ ສະບາຍດີນ້ອງອອນ. ສະບາຍດີ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເນາະ. ເອີ ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງອອນເນາະ ບ້ານຫ້ວຍເລີຍ ເມືອງໄຊຍະບູລີ ແຂວງໄຊຍະບູລີເນາະ. ເປັນໄອຫຼອກ ຂີ້ຝຸ່ນຫຼາຍໂພດ ເປັນໄອ I love you. ຄືນ້ອງອອນໄປຫາກອບລຸກແຕ່ໄທມາພີ່ນ້ອງເນາະ ໄປຫາເງິນຢູ່ໄທ. ໄດ້ຈັກເດືອນເກາະ? 3 ເດືອນ 2 ເດືອນ 2 ເດືອນພີ່ນ້ອງເນາະ. ຕັ້ງແຕ່ບ່າວນຶກອັນສຳພາດນ້ອງໆເນາະ ຕອນ ກຳລັງຊິໄປ ຊິໄປເນາະ ກັບນ້ອງອ້ອຍເນາະ. ນ້ອງອ້ອຍ ນ້ອງອ້ອຍໃຈພີ່ນ້ອງເນາະ. 2 ເດືອນປາຍເນາະ ເອີ ບໍ່ເດືອນປາຍ 2 ເດືອນ 2 ເດືອນປາຍໜ້ອຍໜຶ່ງເນາະ. ແລ້ວກໍກັບຄືນມາ ໄດ້ເງິນຫຼາຍບໍ່? ໄປຫາເງິນຢູ່ໄທນະ? ບໍ່. ເຮັດວຽກຢູ່ຈັງຫວັດຫຍັງ? ຢູ່ກຸງເທບ. ຢູ່ກຸງເທບບໍ່? ໜີບໄມໃຫ້ນຶກເບິ່ງກ່ອນ ໄດ້ຍິນສຽງ. ໜີບໄດ້ບໍ່? ນາງ ເຮັດວຽກຢູ່ກຸງເທບເນາະ. ໄດ້ໄປທະເລບໍ່? ໄປທະເລ. ໄດ້ໄປຢູ່. ປາດ ຄວາມຝັນຂອງນ້ອງອອນໄດ້ກາຍເປັນຈິງເນາະ. ເອີ ຕອນທີ່ບ່າວນຶກມາສຳພາດນ້ອງ ຕອນຄລິບແລກໆ ນ້ອງວ່າຢາກໄປຫຼິ້ນທະເລວ່າຊັ້ນເນາະ. ສຸດທ້າຍຄວາມຝັນຂອງນ້ອງໄດ້ກາຍເປັນຈິງ. ເອີ ເປັນຈັ່ງໃດນະ? ງາມ. ທະເລນະ ລົດຊາດເປັນຈັ່ງໃດນະ? ບໍ່ໄດ້ກິນ. ຮະ ບໍ່ໄດ້ຊີມບໍ່? ຮະ ບໍ່. ເຄັມບໍ່? ບໍ່ໄດ້ຊີມ. ບໍ່ໄດ້ຊີມຊ້ຳ. ອ້ອຍໃຈເດ ບໍ່ຢູ່ເຮືອນບໍ່? ບໍ່. ບໍ່ຢູ່. ໄປຫຍັງ? ໄປຫາຜູ້ບ່າວແລ້ວ? ລາວໄປວຽກ. ໄປວຽກແລ້ວ. ໄປ ຂຶ້ນໄປຫຼິ້ນເຮືອນນ້ອງໄດ້ບໍ່? ໄດ້. ມີຜູ້ສາວບໍ່? ມີ ມີຜູ້ໜຶ່ງ. ມີຜູ້ໜຶ່ງ? ຜູ້ໃດ? ເອົ້າ ໃຊ້ລົດຢູ່ໃສເມື່ອກີ້? ຂໍລົດປະໄວ້ເບິ່ງກ່ອນ. ໄປ ນ້ອງອອນກິນເຂົ້າແລ້ວຫວາ? ກິນແລ້ວ. ກິນແລ້ວ. ນ້ອງອອນ ດຽວ ຫື? ທາງມາບ້ານຂອງນ້ອງອອນນີ້ລຳບາກເນາະ. ແມ່ນ. ເກືອບລົ້ມແລ້ວເມື່ອກີ້. ທາງຍາກແຮງພີ່ນ້ອງເນາະ. ມາແຕ່ໄທມາຢູ່ບ້ານໄດ້ຈັກມື້ແລ້ວ? ອາທິດກວ່າແລ້ວ. ອໍ ໄດ້ 1 ສັບດາແລ້ວເນາະ. ອາທິດກວ່າແລ້ວພີ່ນ້ອງເນາະ. ເຈົ້າບໍ່ໄດ້ໄປໄຮ່ບໍ່? ບໍ່ໄດ້ໄປສວນບໍ່? ບໍ່ ບໍ່ໄດ້ໄປ. ບໍ່ມີວຽກບໍ່? ບໍ່. ມັນຕົ້ນເດ ແລ້ວແລ້ວ? ແລ້ວແລ້ວ. ແລ້ວໝົດແລ້ວເນາະ. ມີແຕ່ເບິ່ງງົວແມ່ນບໍ່? ແມ່ນ. ເບິ່ງງົວເບິ່ງຜູ້ບ່າວເນາະ. ບໍ່ມີຜູ້ບ່າວໃຫ້ເບິ່ງ. ເອົ້າ ມີອັນຜູ້ບ່າວຝັ່ງໄທມາຫຼິ້ນນຳບໍ່ ຕອນໄປໄທນະ? ບໍ່. ບໍ່ມີ. ເອົ້າ ຫຼາຍຄົນເວົ້າວ່າຊິຫຼິ້ນນຳນ້ອງ. ດອມຕະກຽງໄອ້ລໍລາໝຸມ ແລ້ວດອມຈັງໄອ້ອ້ອຍບໍ່? ຮະ? ດອມຈັງໄອ້ອ້ອຍບໍ່? ຢູ່ໃສ? ນັ້ນ ໄອ້ລໍລາໝຸມຕະກຽງເອີ້ນຫຍັງນີ້? ນາງ ໄອ້ລໍລາໝຸມ. ຮະ? ໄອ້ລໍລາກອງ ອັນໝຸມກອງ. ເປັນເສ ໄອ້ມັນແທ້ ໄອ້ລໍລາ. ລໍລາຫຍັງ? ແຈ້ງບໍ່? ໂປປານນາງຟ້າຕົກມາຈາກສະຫວັນ. ໃສເຮືອນອອຍໃຈຢູ່ໃສ? ໂອ້ ນັ່ງຢູ່ນອກນີ້ກໍໄດ້. ນັ່ງຢູ່ນີ້ກໍໄດ້. ເອີ ນັ່ງນີ້ກໍໄດ້. ນັ່ງນີ້ບໍ່? ເອີ ນັ່ງຢູ່ນີ້ກໍໄດ້. ເອີ ນັ່ງຢູ່ໃນມັນ ນ້ອງອອຍວ່າຢ້ານກ້ອງບໍ່ແຈ້ງວ່າຊັ້ນເນາະ. ຢ້ານຊິເສຍຄວາມງາມຂອງນ້ອງອອຍ ອ້າຍນ້ອງອອນ. ນີ້ກໍໄດ້ນີ້ເອົາ. ຮະ? ອ່ະ ດອມນີ້ ດອມມານີ້. ດອມມານີ້ກໍໄດ້ ດອມມານີ້ກໍໄດ້. ເວົ້າພາສາໄປເປັນພາສາລາວລຸ່ມປົນກັນນະ. ເອີ ມານັ່ງລົມນ້ອງອອນເບິ່ງກ່ອນ. ໂອ້ຍ ເສຍດາຍເນາະ ນ້ອງອອຍ ນ້ອງອອຍໃຈບໍ່ຢູ່ຊ້ຳເນາະ. ແມ່ນ. ລາວໄປວຽກ. ປາດໂທ້ ເປັນຈັ່ງໃດ ເຮັດວຽກຢູ່ໄທນະຍາກບໍ່? ເຮັດວຽກກ່ຽວກັບເສີມສວຍແມ່ນບໍ່? ແມ່ນ. ເຮັດເລັບແມ່ນບໍ່? ເງິນເດືອນ ເຮັດໄດ້ຫຼາຍຢ່າງ. ເງິນເດືອນເທົ່າໃດ? ເງິນເດືອນເລີ່ມຕົ້ນເທົ່າໃດ? 9000. 9000 ບາດ ພີ່ນ້ອງເນາະ. ໂອ້ ໂທ້ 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 ເງິນເດືອນຂອງນ້ອງອອນດີເນາະ. ໄດ້ຫຼາຍເລີຍ ຫຼາຍກວ່າເຮັດວຽກຢູ່ລາວແມ່ນບໍ່? ແຕ່ວ່າໄດ້ເຊົ່າຫ້ອງຢູ່. ຮະ ເຊົ່າຫ້ອງຢູ່ບໍ່? ແມ່ນ. ແຕ່ຢູ່ນຳກັນສອງຄົນ. ສອງຄົນ. ຄ່າຫ້ອງໄດ້ເທົ່າໃດ? ເດືອນໜຶ່ງເທົ່າໃດ? ຢູ່ນຳກັນສອງຄົນນັ້ນ ຢູ່ນຳແບບວ່າ 3000 ຫ້ອງພັດລົມ. ບໍ່ມີແອບໍ່? ບໍ່ ຢູ່ຫ້ອງພັດລົມ. ພັດລົມກໍໄດ້. ຍາມນີ້ໜາວ ອີກສອງສາມມື້ກໍຊິກັບໄປອີກ. ແມ່ນ. ຄິດຮອດຜູ້ບ່າວໄທເນາະ? ບໍ່ ບໍ່ໄດ້ຄິດຮອດ. ບໍ່ມີຕິ? ຢູ່ບ້ານບໍ່ມີຫຍັງເຮັດ. ຢູ່ບ້ານບໍ່ມີຫຍັງເຮັດ ເບິ່ງແຕ່ງົວ. ພໍ່ແມ່ເດ? ແມ່ໄປເບິ່ງງົວ. ພໍ່ເດ? ພໍ່ໄປໄຊຍະຕິ. ພໍ່ໄປໄຊຍະ. ຂີ່ລົດໃຫຍ່ໄປບໍ່? ລົດຊິງບໍ່? ລົດຈັກ? ຫຶ? ຂີ່ລົດຊິງໄປນະ? ບໍ່ ລົດຈັກ. ຈັກ ທາງຍາກເນາະ. ແມ່ນ. ໄປໄຊຍະມື້ນັ້ນລົດລົ້ມ. ລົດລົ້ມອີກ. ທາງຍາກໂພດ. ທາງຍາກໂພດ. ໜາວເນາະ. ໂອ້ ຜິງໄຟຢູ່ນີ້ຄັກເນາະ. ບັນຍາກາດດີພີ່ນ້ອງເນາະ. ຜູ້ສາວກໍງາມ ສາວຫ້ວຍເລີຍ ສາວໄປເດີນີ້ ຜູ້ສາວຊົນເຜົ່າບ່າວນຶກເດ້ນີ້. ເອົາໄປ ຊົນເຜົ່າບ່າວນຶກ ຊົນເຜົ່າລົວ ເຜົ່າໄປ. ນ້ອງອອນກິນເຂົ້າແລ້ວບໍ່? ກິນແລ້ວ. ກິນເຂົ້າກັບຫຍັງ? ຫຼາຍແນວ. ຫຼາຍແນວ. ອີຫຍັງຫຼາຍແນວນະ? ມາຍຸມາຍະ. ມາຍຸມາຍະ. ເອີ ຕ້ອງກິນມາຍຸມາຍະຈຶ່ງງາມຄືນ້ອງອອນບໍ່? ກິນເຂົ້າບາຍເກືອ. ກິນເຂົ້າບາຍເກືອເນາະ ຈຶ່ງງາມເນາະ ແມ່ນບໍ່? ອຸ້ຍ ຂີ້ຝຸ່ນ. ບໍ່ຄືຢູ່ໃນໄທຢູ່ເນາະ. ຢູ່ໄທຂີ້ຝຸ່ນບໍ່ຫຼາຍ. ຫຼາຍ. ໄດ້ເງິນມາຈັກພັນ? ໄດ້ເງິນກັບບ້ານຈັກພັນ? ໜ້ອຍດຽວ. ຂີ້ຝຸ່ນຫຼາຍໂພດ. ນ້ອງອອນລ້ຽງຂີ້ຝຸ່ນເນາະ. ໄດ້. ໃຊ່ ອອນໄປໄທມາຊື້ໄອໂຟນ 18. ບໍ່ແມ່ນ. ບໍ່ແມ່ນໄອໂຟນ ອີຫຍັງຊັ້ນນະ? ຮະ? ອັນກັອບ. ແອນດຣອຍນະ. ຫຶ? ໂທລະສັບກັອບນະ. ເອີ ຊື້ຈັກບາດນະ? ລືມແລ້ວ. ເອົາ ລືມແລ້ວ ບໍ່ຢາກບອກ ຢ້ານ FC ຊິຕົກໃຈເນາະ. 30000. 30000. ໄປເຮັດວຽກ ໄປເຮັດວຽກແຕ່ເທົ່າໃດໜຶ່ງ 2 ເດືອນ. 2 ເດືອນ ໄດ້ໝື່ນກວ່າ. ໄດ້ເງິນ ແມ່ນຫຍັງເກາະ ເງິນເດືອນ 9000 ຄືວ່າ 30000 ບັດນີ້. ບໍ່. ຖືກບໍ່ໂທລະສັບຢູ່ໄທນະ? ຊື້ຢູ່ໄທບໍ່ນີ້? ແພງ. ເອີ ໄອໂຟນ 14 Pro Max ແມ່ນບໍ່? ແມ່ນບໍ່? ບໍ່ຮູ້. ເອົ້າ ບໍ່ຮູ້ອີກ. ກ້ອງງາມບໍ່? ເບິ່ງດູ. ປາດ ບໍ່ງາມ. ເບິ່ງນີ້ກໍຢາກໄດ້ພີ່ນ້ອງເນາະ ແຕ່ບໍ່ມີວາສະໜາດອກ. ກ້ອງບໍ່ງາມ. ເບິ່ງດູ ກ້ອງງາມແຮງພີ່ນ້ອງເນາະ. ໂອ້ ໂທ້ ເບິ່ງດູ ກ້ອງໜ້າກໍງາມພີ່ນ້ອງເນາະ. ວ້າ ບໍ່ນຶກກໍຈົນຫຼໍ່ ຍ້ອນກ້ອງນ້ອງອອນ. ໂອ້ ງາມໆ ວິດີໂອກໍງາມເນາະ. ປາດ ໃສ່ໃຈໄດ້ແຕ່ມອງ ໃສ່ມອງໄດ້ທັງຕາ. ຄັກໆ ງາມໆ ເນາະ. ແມ່ນບໍ່ iPhone 14 Pro Max ຕິ? ບໍ່ຮູ້ຊ້ຳ 15 ເຂົາບໍ່ບອກຊ້ຳ ຮະ ຫຼື 15 15 ລ້ານ ຫຼືວ່າ Pro Max? 15 Pro Max. ເອົ້າ ເປັນເງິນກີບເທົ່າໃດນະ? ບໍ່ຮູ້. ດຽວນີ້ບາດໜຶ່ງເທົ່າໃດແລ້ວ? 600,000 600,000 ປາຍ 600,000 80 ເນາະ 80 ບາງມື້ກໍ 85. ແມ່ນ 600,000 80 90 ອັນນີ້ມັນ ເຮົາເບິ່ງຢູ່ໃນອີ່ຫຍັງ ເຮົາພິມເບິ່ງຢູ່ໃນ Google ເຮົາມາເບິ່ງເຣດເງິນນີ້ມັນຈະສ່ຳນັ້ນ ແຕ່ວ່າຢູ່ໜ້າຮ້ານແທ້ ໜ້າຮ້ານແທ້ ຄັນເຮົາປ່ຽນແລ້ວ ເຂົາຈະຫັກຄ່າທຳນຽມ ແລ້ວກະເຣດມັນກໍຈະຕ່ຳກວ່າ 600,000 600,060 600,050 60 ອັນນີ້ ເຂົາຕັດຄ່າທຳນຽມເດ້. ມື້ນັ້ນນ້ອງໄປປ່ຽນຢູ່ຮ້ານຄຳຫັ້ນ 600,085. ຄັນເອົາເງິນສົດມາປ່ຽນໄດ້ຫຼາຍຢູ່ ຖ້າໂອນເຂົາຫັກຄ່າຫຼາຍ ຄັນເງິນສົດໄດ້ຢູ່. ແມ່ນ. ຜິວແຕກເບິດເດ້ ໜາວແຮງ. ຢູ່ບ້ານນ້ອງອ້ອຍ ນ້ອງອອນໜາວບໍ່? ໜາວ ໜາວຄືກັນ. ຢູ່ໄທແທ້ບໍ່ໜາວ. ຢູ່ໄທຮ້ອນບໍ່? ແມ່ນ ບໍ່ໜາວຈັກມື້ເລີຍ. ອໍ ມີແຕ່ຮ້ອນແມ່ນບໍ່? ຢູ່ກຸງເທບແມ່ນບໍ່? ແມ່ນ. ຢູ່ຕົວເມືອງ ຢູ່ກຸງເທບເລີຍເນາະ? ແມ່ນ. ຈາກກຸງເທບໄປລິນທະເລໄກບໍ່? ໄກ. ຂີ່ລົດໄປຈັກຊົ່ວໂມງ? 3-4 ຊົ່ວໂມງ. ຫຶ 3-4 ຊົ່ວໂມງພຸ້ນນະ? ບໍ່ ໄປແລ້ວກໍໄປຫຼິ້ນຢູ່ເນາະ? ບໍ່ທັນຫຼິ້ນປານໃດ ແຕ່ໄປເບິ່ງຊື່ ໆ. ຫົວໜ້າພາໄປບໍ່? ໄປນຳແອັບອັນນີ້ ຢູ່ໄທມີແອັບຫຼາຍ. ອໍ ມີແອັບ ອໍ ໄປຫຼິ້ນຊີ້ນະ ກໍໂທຫາລົດເນາະ ແມ່ນບໍ່? ແມ່ນ. ມັນງ່າຍ. ມາຮັບແດ່ເດີ ມາຮັບເນາະ ລົດແທັກຊີຫຍັງຕ່າງເນາະ ແມ່ນບໍ່? ພາໄປຫຼິ້ນ. ແພງບໍ່ ຄ່າລົດນະ? ກໍບໍ່ແພງປານໃດ. ເອີຍ ເທົ່າໃດ ເທົ່າໃດ ບອກມາເລີຍ ໃຫ້ FC ຮູ້ນຳ. ບໍ່ແພງ. ຫຶ ຈັກບາດນະ? ໄປນຳກັນຫຼາຍຄົນເດ້. ຫຼາຍຄົນ ໝົດເທົ່າໃດ? ລວມ ເຂົາລວມເລີຍ. ລວມເທົ່າໃດ? ກໍບໍ່ຮູ້. ໂອ້ຍ ບາງທີເຂົາຕົວະເຮັດຈັ່ງໃດຊັ້ນນະ? ບໍ່ ເຮົາໄປ ຄວາມຈິງລະ 500. ຄົນທີ່ເຄີຍໄປເດ້ ຄົນທີ່ເຄີຍໄປເຂົາພາເຮົາໄປ ນະ. ເອົາຜູ້ບ່າວພາໄປເນາະ? ບໍ່ແມ່ນ. ບໍ່ແມ່ນນະ? ໄປນຳເອື້ອຍ ຫຼາຍຄົນເນາະ. ຄືຕອນອ້າຍຢູ່ຫວຽດນາມຄືກັນ ໄປນຳກັນ. ທຳອິດກໍໄປນັ້ນຢູ່ ຂີ່ລົດໃຫຍ່ຫຍັງ ຫຼາຍຄົນໄປ. ແຕ່ຕອນນີ້ແທ້ໄປເອງກໍໄດ້ ຂີ່ລົດຈັກໄປກໍໄດ້. ເມົາລົດ ຂີ່ລົດດົນບໍ່ໄດ້ ໄດ້ກິນຢາ. ລົດກິນຢາຫັ້ນບໍ່ ຫຼືວ່ານ້ອງ? ບໍ່ ຂ້ອຍນີ້ນະ ນ້ອງນີ້ນະ. ຄັນລົດເມົາລົດກະ ເມົາລົດ. ບໍ່ແມ່ນນ້ອງອອນເມົາ. ບໍ່ແມ່ນລົດເມົານ້ອງເດ້. ນ້ອງອອນເມົາເນາະ. ສັນຍານດີບໍ່? ກໍດີຢູ່. ດີຢູ່ເນາະ iPhone ໃໝ່ເນາະ ເອີ ອັນໂທລະສັບໃໝ່ເນາະ. ຕໍ່ແຮງແລ້ວ ແຊັດນຳຜູ້ບ່າວອັນນີ້ເນາະ. ມັນບໍ່ດີປານໃດ. ບໍ່ດີປານໃດ ຂາຍ ຊື້ໜ່ວຍໃໝ່. ຊື້ Wi-Fi ເນາະ ຂາຍຊື້ Wi-Fi. ມິດຈີລີເນາະ ຕອນຊ່ວຍເຂົາໄປວຽກໝົດເນາະ. ເຂົາໄປປູກມັນ ເລີ່ມປູກມັນແລ້ວ. ວັນທີຫຍັງຊິກັບໄປອີກນະ? ຍັງບໍ່ຮູ້ເລີຍ. ນ້ອງວ່າສອງສາມມື້ນະ ກັບໄປໄທ. ບາງເທື່ອກໍສອງສາມມື້ ບາງເທື່ອກໍເດືອນໜ້າ ກາງເດືອນໜ້າ. ເຂົາກໍຮັບຜູ້ຊາຍຢູ່ບໍ່? ຮັບແດ່ຕິ. ກະເທີຍກໍຮັບບໍ່? ອ້າຍກໍໄປ ປອມຕົວເປັນກະເທີຍນະ. ອ້າຍກໍໄປເຮັດແບບ ເຮັດແນວໃດ? ເຮັດເປັນຜູ້ຍິງນະ ແລ້ວອ້າຍກໍໄປເຮັດວຽກນຳນ້ອງເລີຍ. ເນາະ ໃສ່ຜົມປອມເນາະ. ໜາວແຮງພີ່ນ້ອງ ໜາວແຮງເນາະ. ມັນຢູ່ກຸງເທບແລ້ວ ນ້ອງອອນວ່າຮ້ອນ ຮ້ອນວ່າຊັ້ນ. ແມ່ນ ຮ້ອນ. ເອີ ຢູ່ກຸງເທບນີ້ ຫຼາຍໆປີນີ້ຜິວຂາວເດ້ເນາະ ມັນຮ້ອນເດ້ ມັນອົບຜິວຫັ້ນນະ ຜິວຮ້ອນ ໜາວ ຜິວເຮົາບໍ່ແຂງກະດ້າງແຮງ. ແຕ່ງໜ້າກໍໄດ້ຢູ່ພຸ້ນ ບັດມາບ້ານໜ້າສົດທຸກມື້ເລີຍ. ມາບ້ານນະດຳສ່ຳອ້າຍນຶກ. ບໍ່ ຂ້ອຍດຳຕະຫຼອດແລ້ວຂ້ອຍນະ. ຂ້ອຍດຳຕະຫຼອດເນາະ ຂ້ອຍເນາະ. ບໍ່ ເຈົ້າຂາວແລ້ວ. ເຈົ້າຂາວແລ້ວ ຂາວມາຫຍັງກໍເບິ່ງດູ. ອ້າຍຂາວແລ້ວ. 3 ໂມງພຸ້ນຂາວ. ເບິ່ງຄລິບອ້າຍຢູ່ບໍ່? ຫຶ? ເບິ່ງຄລິບອ້າຍຢູ່ບໍ່? ເບິ່ງຜູ້ສາວມົ້ງ. ເຫັນຢູ່. ນ້ອງຢາກເຂົ້າກໍເຮັດວຽກ. ເຮັດວຽກຫຍັງ? ຫຶ? ເຮັດວຽກຫຍັງກໍເຮັດ ຍົກໄມ້ຍົກຫີນ ແລ້ວກໍເຫື່ອໄຫຼໄຂຍ່ອຍ ແລ້ວກໍຜິວເຮົາກໍຈະຊຸ່ມຊື່ນ. ເອົາ ເດັກນ້ອຍມິດຈີລີເນາະ ເອົາຂະໜົມໃຫ້ເດັກນ້ອຍ. ປົກກະຕິເຂົາຊິມາຫຼາຍ ແຕ່ມື້ນີ້ບໍ່ເຫັນໃຜມາເລີຍ. ໂອ້ ປົກກະຕິມາຫຼາຍເນາະ. ແມ່ນ. ໂອ້ ຄິດວ່າອ້າຍນຶກມາເນາະ. ຊື້ຂະໜົມແຈກເດັກນ້ອຍ ແລ້ວກໍແຈກນ້ອງອອນເລີຍ. ເອົາ ນ້ອງອອນ. ຂອບໃຈ. ກິນກັບເຂົ້າ ກິນມັນແກ້ວບໍ່? ຢູ່ບ້ານນ້ອງມີມັນແກ້ວບໍ່? ບໍ່ ມີ ແຕ່ວ່າປີນີ້ແມ່ບໍ່ໄດ້ປູກຕິ ຫຼືວ່າເບິດແລ້ວແຫຼະ. ກິນບໍ່? ໃຫ້ເອົາມາແຕ່ໃສ? ມາແຕ່ຄິວແຄມພຸ້ນນະ. ໂອ້ ຫຼາຍຢູ່ເນາະ ຢູ່ພຸ້ນນະ. ຫຼາຍ ໂອ້ ມັນຕິດກັນ. ຂອບໃຈ. ໂອ້ ເຢັນກໍ? ເຢັນ. ຢູ່ບ້ານຄິວແຄມເຢັນເດ້. ໜາວ. ເອີຍ ເດັກນ້ອຍຈັກຄົນ. ດຽວເຮົາໄປຫາເອື້ອຍເອຍບໍ? ຫຶ? ເອື້ອຍເອຍ ເອື້ອຍເອຍໃສ? ລາວຢູ່ໃສ? ອັນລາວຢູ່ໃສ? ແຕ່ກ່ອນລາວຢູ່ຫ້ວຍເພາະ. ຮະ? ອໍ ນ້ອງເອຍອັນຜູ້ເຄີຍຢູ່ໃນຫ້ວຍເພາະຫັ້ນນະ? ແມ່ນ. ເຮືອນລາວຢູ່ໃສ? ຢູ່ທາງນັ້ນພຸ້ນ. ແມ່ນ. ໄປກໍໄປ. ດຽວນ້ອງແຊັດຫາລາວກ່ອນ. ແມ່ນລາວຊິເຂົ້າຫ້ອງນ້ຳຢູ່ເນາະ. ເມື່ອກີ້ເຫັນລາວຢູ່. ໄປຫຼິ້ນ. ນ້ອງອີ່ຫຍັງ? ຫຶ? ນ້ອງຫຼານນ້ອງວີຫັ້ນນະ ຄົນໄທມັນນັ້ນເດ້ ໄປງັດມັນຕົ້ນຫັ້ນນະ. ອໍ ແພັດບໍ? ນ້ອງແພັດຢູ່ບໍ່ມື້ນີ້ນະ? ບໍ່ຮູ້. ບໍ່ໄດ້ແຊັດຫາ. ອ້າຍບໍ່ແຊັດຫາລາວຕິ? ບໍ່. ທາງໜ້າຊິໄປບ້ານແດ່ ມື້ນີ້ນະ. ເຫັນລາວເອົາລົງວ່າໄປວຽກຕິ. ນ້ອງແພັດນະ? ແມ່ນ. ບ້ານຫ້ວຍເລີຍກັບຫ້ວຍເພາະນີ້ກໍ ໄປຫາລາວເລີຍເນາະ. ໄປ ເອົາເຄື່ອງໄປນີ້ ລະວັງໝາກິນມັນແກ້ວເດີ. ອັນນັ້ນລູກບໍ່ຫັ້ນ? ຂະໜົມ ເຂດເນາະ ເຂດສະເບີ. ອ້າວ ວັງຂະໜົມ. ອ້າໂທ້ ຂອບໃຈເດ້. ຮະ? ຂອບໃຈ. ໄປກິນເຂົ້ານຳພໍ່. ໃສ່ເຮືອນ ພຸ້ນ. ນ້ອງຊາຍຂອງນ້ອງອອນ ໜ້າຄ້າຍໆຄືກັນ. ຫັນກ້ອງໄປພຸ້ນດູ ຫາຜູ້ບ່າວນ້ອຍ. ຊື່ຫຍັງເກາະ? ອິນ. ອິນ. ສະບາຍດີ. ຜູ້ສູງເນາະ ສູງຄືນ້ອງຊາຍອີ່ຫຼີ. ນ້ອງອອນ 18 ປີແລ້ວແມ່ນບໍ່? ແມ່ນ. ນ້ອງອອນ 18 ປີແລ້ວເນາະ ສົມລົດໄດ້ແລ້ວ. ສົມລົດ ໃຜຊິເອົານ້ອງ? ອັນນີ້ຄືຟືນໄດ໋ນີ້ນະ ເຫັນບໍ່? ຖ້າຝົນຕົກມານີ້ປຽກໝົດແຫຼະ. ບໍ່ເຮັດເຮືອນ ບໍ່ມີຝົນຍາມນີ້ ເນາະ. FC ບາງຄົນນີ້ຢູ່ໃນເມືອງ ຢູ່ໃນກຸງເທບ ບາງທີເຂົາບໍ່ຮູ້ໃນຕ່າງປະເທດ ກະໃຫ້ນ້ອງອອນອະທິບາຍໃຫ້ FC ເດ້. ບາງທີເຂົາບໍ່ຮູ້ສ່ຳນີ້ ເຂົາເຮັດຫຍັງນີ້ນະ ໄມ້ນີ້ເຮັດຫຍັງ? ເພາະວ່າເຂົາບໍ່ໄດ້ໃຊ້ຟືນເນາະ ຢູ່ຕ່າງປະເທດເນາະ ບາງຄົນນີ້ ບາງ ແມ່ນ ຄົນນີ້ເຂົາບໍ່ຮູ້ເດ້ ເຂົາຊິໃຊ້ແຕ່ເຕົາແກັສອີ່ຫຍັງຫັ້ນນະ. ເອົາໃສ່ເກາະເຮືອນນ້ອງອຽນນະ ພຸ້ນບໍ? ໂອ້ຍ ມາຫຼາຍເນາະ ເຂົາບໍ່ເກືອເຂົ້າແມ່ນບໍ່? ໃຫ້ແນ່ ອອນ ຄ່ອຍໆ ຄ່ອຍໆ ຍ່າງຊ້າໆ ຂຶ້ນກົກມະຂາມກິນກ່ອນ. ໂອ້ຍ ໝາກັດ ບໍ່? ບໍ່ ບໍ່ກັດ ມັນເຫົ່າຊື່ເນາະ. ແມ່ນ. ໂອ້ ໝາກເຂືອ ໝາກເຂືອ ໝາກເຂືອນີ້ເອົາໄປກິນເນາະ ເອົາໄປຊາກິນ ແຊບ. ແຊບ. ເຂືອແກ່ເນາະ ໃສ່. ເອີຍ ເອີຍ ເອີຍ. ໂອ້ ສະບາຍດີ. ສະບາຍດີ. ຢູ່ນຳໃຜນະ? ເຮັດຫຍັງ? ເຮັດຫຍັງ? ສາວ ສາວ ຊິຕັ້ງວົງກິນເຫຼົ້າ. ໂອ້ໂຫ ໂອ້ ກິນເຫຼົ້າ. ກິນເຫຼົ້າບໍ່? ໂອ້ ເຂົ້າມາໃນເຮືອນກ່ອນ. ປ້າ ເຂົ້າໄປນະ ໄປຖ່າຍເລີຍ. ວ້າວ ໂອ້ ສະບາຍດີເດີ. ສະບາຍດີ. ສະບາຍດີ. ປ້າ ແຕ່ກໍກິນຕຳບັກຫຸ່ງ ຕຳບັກຫຸ່ງບໍ່? ສົມປອງຫຍັງ? ສົ້ມຕຳບໍ່? ນ້ອງເອຍກໍໄປໄທບໍ່? ໄປນຳກັນບໍ່? ເອີ ອ້າຍກໍຊິໄປນຳ ຍາມກັບນີ້ນະ. ໄປເນາະ ເຮົາເນາະ ຫາເງິນຢູ່ໄທເນາະ ຫາເງິນຫຼາຍເນາະ. ໂອ້ ເຈີວົງເຫຼົ້າຂອງນ້ອງເອຍ ນ້ອງອອນ ນ້ອງຫຍັງເກາະ? ເອົາ ມີແຕ່ສອງຄົນນະ ກິນເຫຼົ້ານີ້ສອງຄົນນະ. ແມ່ນ. ເອົາ ກິນກ່ອນ. ນອນກິນກ່ອນ. ເຈີວົງເຫຼົ້າຂອງຜູ້ສາວເຜົ່າໄປ. ເຂົ້າເຮືອນໄດ້ບໍ່? ບໍ່ເປັນຫຍັງບໍ່? ໄດ້ ເຂົ້າມາເລີຍ ເຂົ້າມາ. ບໍ່ຜິດຫຍັງເນາະ? ອໍ ອັນນີ້ເຫຼົ້າບໍ່? ປ້າ ເຫຼືອເຊື່ອ. ປ້າໂທ້ ເຫຼືອເຊື່ອແທ້ ຫຼາຍແທ້. ກິນສອງຄົນນະ ໝົດບໍ່ມື້ນີ້ນະ? ໝົດ. ໂອ້ ໂອ້ ຍັງໄດ້ບໍ່ພໍວ່າຊັ້ນ. ດຽວໆ ເບິ່ງໃຫ້ເຂົາກິນກ່ອນ. ສະບາຍດີເອື້ອຍ. ເບິ່ງກັນ ນ້ອງຈັກປີແລ້ວເກາະ? 25. ເປັນນ້ອງ 2 ປີ. 2 ປີ. ບໍ່ແມ່ນເດ້ ເອີ ແມ່ນ. ຊື່ຫຍັງເກາະນີ້ນະ? ຊື່ໄລ. ຊື່ໄລ. ນ້ອງໄລ ສາວໄລ ຍັງໂສດຢູ່ແມ່ນບໍ່? ໂສດ. ໂສດຈັກເປີເຊັນ? 100. 100 ເປີເຊັນ. ໂອເຄ ຕົວະດີ ລະວັງຜົວຮູ້ເດີ. ສາວໄລ ສາວເອຍ ສາວອອນນະຮະ ສາວເຜົ່າໄປເນາະ. ອ້າຍກໍເປັນເຜົ່າໄປຄືກັນ. ອັນນີ້ບໍ່ແມ່ນນ້ຳດື່ມໃດ໋ພີ່ນ້ອງເນາະ ອັນນີ້ຄືເຫຼົ້າຂາວ. ລອງບໍ່? ເອົາ ເອົາ ລອງບໍ່? ເອົາຈອກໜຶ່ງ. ກິນຄົນລະຈອກ. ໜ້ອຍດຽວ. ໜ້ອຍດຽວ. ປາດ ໂອ້ ຈັກລິດນີ້ນະ? ລິດໜຶ່ງ. ບໍ່ຮູ້. ຮະ? ລໍນ້ອງເອຍກິນກ່ອນ. ແຕ່ກີ້ນ້ອງເອຍຢູ່ອັນຫ້ວຍເພາະແມ່ນບໍ່? ກັບມາຢູ່ນີ້ອີກ. ມາຢູ່ນຳເອື້ອຍ. ເນຍ ຕຳສົ້ມ. ປ້າໂທ້ ປັ່ນ. ປ້າ ເຫຼືອເຊື່ອ. ປັ່ນເຢັນນ້ຳພີ່ນ້ອງເນາະ. ປ້າ ໂອ້ ແຊບ. ອັນດັບໜຶ່ງນັ້ນແຫຼະ ຫ້ວຍເລີຍເນາະ ກິນເຫຼົ້າເກັ່ງສຸດ. ເຜົ່າໄປ ສອງຄົນນີ້ເກັ່ງສຸດ. ໂອ້ ເອົາລອງຈອກໜຶ່ງ. ຂັບລົດບໍ່ເປັນເລີຍ ແຮ່ງວ່າທາງຍາກ ຕີລັງກາແລ້ວ. ບໍ່ເປັນຫຍັງດອກ. ເປັນຢາ ເປັນຢາ. ອໍ ເປັນຢາ ເປັນຢາວ່າຊັ້ນພີ່ນ້ອງເນາະ ປັ່ນເຢັນນ້ຳ. ໂອ້ ຜູ້ສາວເຫຼົ້າຂາວ. ຮະ? ກິນທຳອິດເຕັມແລ້ວບໍ່? ບໍ່ເຕັມ. ອັນນີ້ກິນມື້ວານນີ້ ພໍດີມັດແຂນມື້ວານນີ້ກໍກິນລົງມານີ້. ໂອ້ ໄດ້ຢູ່. ອຸ້ຍ ຍັງບໍ່ໄດ້ກິນເທື່ອ ອ້າຍເມົາແລ້ວເດ້. ອ້າວ ເປັນຫົວ ເມົາກິນ. ແມ່ນ ເມົາກິນມັນນະ ແມ່ນ ຍັງບໍ່ທັນໄດ້ກິນເທື່ອ. ແມ່ນ. ປາໂທ້ ນ້ອງອອນ. ສອງຄົນເຮົາ ສອງຄົນ ບໍ່ໄດ້. ສອງຄົນເຮົາກິນເຫຼົ້ານຳກັນນີ້. ໂອ້ຍ ຫຼາຍວ່ະ. ປາ ກິນບໍ່? ຕາກ້ອງບໍ່ກິນເນາະ. ມາ ຈອກດຽວເນາະ ຈອກດຽວໜ້ອຍເດີ ບໍ່ຕ້ອງເຢັນ ຈັກໜ້ອຍວ່າ ໂອ້ຍ ຈອກນີ້ຈອກໜ້າ. ເອີ ຈອກນີ້ຈອກໜ້າບໍ່ໄດ້ເດ້ເນາະ. ເອີ ໂອ້ຍ ມັນ ຍ່າງຂາດຽວບໍ່ໄດ້ເດ້ ຍ່າງຂາດຽວບໍ່ໄດ້ ເຢັນມາອີກ ເຢັນໆໆ ຈົນເມົາ. ໂອ້ຍ ສັ່ງມາອີກວັນນີ້ ເອົາ ເອົາມາອີກ ເອົາມາອີກ. ເຂົ້າທະນາຄານຕ້ອງກົດບັດຄິວ ແຕ່ລົດເບັນ ໂອ້ຍ ໂອ້ຍ ກິນ ດີໃຈ ສົງສານນ້ອງກຸ້ງ ດຽວເບື່ອໄຕ. ເອີ ເຫຼົ້າຢູ່ໃສ? ແຊບບໍ່? ເຫຼົ້າຫ້ວຍເລີຍຫວາ? ແມ່ນ. ເຫຼົ້າໄຊຍະ. ພໍລະ ພໍລະ. ອະນຸຍາດເດີພີ່ນ້ອງເນາະ. ມາເບິ່ງຜູ້ສາວໄປກິນເຫຼົ້າກ່ອນ. ອັນນີ້ຄືເປັນທຳມະຊາດ. ອັນມັນເປັນເລື່ອງປົກກະຕິ ເປັນເລື່ອງປົກກະຕິຂອງ ເປັນຫຍັງດອກ ສາວຊົນນະບົດເນາະ. ນ້ອງກິນຢາ. ຄືນ້ອງໆເພິ່ນກະ ນ້ອງເອຍຈັກປີແລ້ວກໍ? 23. 23 23 ເປັນນ້ອງຢູ່ເນາະ. ຫຶ? ເອີ ແມ່ນແລ້ວເນາະ ເປັນເອື້ອຍນ້ອງອອນເນາະ. ນ້ອງອອນ 18 ລູກສາວຫຼ້າ ລູກສາວກົກ ສາວກາງ. ຮະ? ສາວຫຼ້າ. ບໍ່ ອັນຕອນນີ້ນີ້ນະ ເວົ້າແຕ່ຕອນນີ້ນີ້ນະ. ນ້ອງອອນເປັນລູກສາວຫຼ້າ. ສົມມຸດເປັນຄອບຄົວດຽວກັນຫັ້ນນະ ເຮົານີ້ນະ ອາດເປັນລູກຊາຍກົກ ສາວກົກ ສາວກາງ ສາວຫຼ້າ. ບໍ່ເຈັບບໍ່? ສັກຫຼາຍນະ. ຮະ? ຮະ? ເຈັບບໍ່? ບໍ່. ເຈັບ. ໂອ້ຍ ອ້າຍຢ້ານເຂັມ ສັກບໍ່ໄດ້ແລ້ວເນາະ. ເຂັມຢ່າງອື່ນທີ່ຢ້ານ ເຂັມນີ້ກໍບໍ່ຢ້ານ. ຄຳຊົງ. ອັນນີ້ຄື ແມ່ນກໍ ລອງຣີວິວໃຫ້ເຂົາດູ ນ້ອງເອຍ. ໝາກກະທິນ ອັນນີ້ຄືໝາກກະທິນເດີ ກິນຫອມ ຫອມປາກ. ເປີດຈົນຣີວິວ ສົ້ມຕຳ ນ້ອງເອຍຣີວິວ. ໂອ້ຍ ອັນນີ້ເປັນ ລະວັງແມງມຸມກັດເດ້. ຫຶ? ລະວັງແມງມຸມກັດເດ້. ບໍ່ກັດແລ້ວ ມັນລຶ້ງແລ້ວ ມັນຢູ່ກັບເຈົ້າຂອງ ມັນຢູ່ນີ້ຕະຫຼອດເລີຍ. ນ້ອງເອຍລ້ຽງຕະຫຼອດ. ແລ້ວກໍມີອັນ ໝາກກະທິນ ອັນພີ່ນ້ອງເນາະ ດຳເບິດ. ເອົາ ບໍ່ໄດ້ລ້າງເລີຍຊັ້ນນະ? ລ້າງ ມັນບໍ່ອອກ. ລ້າງມັນບໍ່ອອກ ກິນເລີຍ. ໂອ້ຍ ກິນ ສຽງງົວ ຢ່າຕົກໃຈເດີ ຢ່າຕົກໃຈສຽງງົວ. ແລ້ວກໍມີອັນຫຍັງ ໝາກກະທັນເນາະ ຢູ່ກ່ອງຫັ້ນນະ ໝາກກະທັນ. ແລ້ວກໍມີອັນຜັກເນົ່າພີ່ນ້ອງເນາະ ແມ່ນບໍ່? ຜັກເນົ່າ ແມ່ນ. ຜັກເນົ່າແມ່ນບໍ່? ແມ່ນ. ກິນແລ້ວຫອມ. ເວົ້ານຳຜູ້ບ່າວ ຜູ້ບ່າວຫງາຍຫຼັງເລີຍ. ພາສາໄທເຂົາເອີ້ນວ່າຈັ່ງໃດ? ຜັກເນົ່ານະ. ອັນນີ້ບໍ່? ຜັກເນົ່າ. ແມ່ນ. ຜັກຫຍັງວະ? ໄປ ຊະອົມ. ນ້ອງໄລ ໂຫ ນ້ອງໄລກໍໄປ ນ້ອງໄລກໍເຄີຍໄປເດ້. ນ້ອງໄລກໍໄປນຳກັນບໍ່? ບໍ່ ອັນນີ້ບໍ່ໄດ້ໄປ. ອໍ ເຄີຍໄປໄທບໍ່? ນ້ອງອອນ ນ້ອງອອນ ນ້ອງເອຍນີ້ໄປນຳກັນເນາະ ແມ່ນບໍ່? ແມ່ນ. ອີກຈັກມື້ຊິໄປອີກ? ປະມານອາທິດໜ້ານີ້ແຫຼະ. ອາທິດໜ້າ ມາພັກຜ່ອນ. ນ້ອງອອນ ມາພັກຜ່ອນກ່ອນເນາະ. ເຮັດຢູ່ກຸງເທບແມ່ນບໍ່? ເຮັດວຽກຢູ່ກຸງເທບ. ແມ່ນ. ອາກາດເປັນຈັ່ງໃດ? ໜາວບໍ່ ຫຼືວ່າຮ້ອນ? ຮ້ອນ. ຮ້ອນບໍ່? ໂຄດຮ້ອນເລີຍແຫຼະ. ຍາມໜາວກໍຮ້ອນ. ນ້ອງເອຍໄປກ່ອນນ້ອງອອນບໍ່ ຫຼືຈັ່ງໃດ? ແມ່ນ. ຫຼືໄປພ້ອມ ໄປກ່ອນ? ໄປກ່ອນປະມານ ຈັກປີ? ປີໜຶ່ງບໍ? ປີໜຶ່ງ. ແມ່ນ. ອໍ ຈຶ່ງຊວນນ້ອງອອນໄປນຳເນາະ. ເຮັດວຽກຄືກັນໝົດບໍ່? ເຮັດ ແມ່ນ. ເລັບບໍ່? ແມ່ນ. ເງິນເດືອນເທົ່າໃດ? ເງິນເດືອນ ຢູ່ດົນໄປ 9,000. 9,000 ຖ້າຢູ່ດົນກໍໝື່ນປາຍ. ເອົາ ນ້ອງກໍປີປາຍແລ້ວແມ່ນ ຫຼືວ່າຫາກໍໄປເຮັດວຽກບ່ອນ ບໍ່ ຍ້າຍວຽກ ຈາກນົນທະບູລີມາຢູ່ກຸງ ຍ້າຍຈາກນົນທະບູລີມາຢູ່ພະລາມຫົກ. ຈັງຫວັດຫຍັງເກາະ? ຊົນຫຍັງເກາະ? ຊົນທະບູລີ. ນົນທະບູລີ. ນົນທະບູລີ ຈັງຫວັດນົນທະບູລີແມ່ນບໍ່? ຕອນແລກຢູ່ນົນ ແລ້ວກໍຍ້າຍມາຢູ່ພະລາມຫົກ. ພະລາມຫົກ ຕອນນີ້ຢູ່ພະລາມຫົກ ກໍຄືຢູ່ກຸງເທບແມ່ນບໍ່? ແມ່ນ. ອໍ ໄປທ່ຽວທະເລມ່ວນບໍ່? ກໍມ່ວນແດ່ ຮ້ອນແດ່. ລົດຊາດ ທັງມ່ວນທັງເມື່ອຍ. ລົດຊາດນ້ຳທະເລເປັນຈັ່ງໃດ? ເຄັມ. ບໍ່ຈາງຕິ? ບໍ່ຄືນ້ຳດື່ມ. ເຄັມ. ເຄັມ. ຄືບໍ່ຕັກມາບ້ານແດ່ເນາະ? ໂອ້ຍ ຊິຕັກມາໃຫ້ອີໂຄກຊີມຢູ່ ລືມຕັກມາຝາກ ມື້ໜ້າກ່ອນເດີ. ເຄີຍໄປແລ້ວ ບໍ່ຕ້ອງຕັກກໍໄດ້. ມື້ໜ້າຊິຕັກມາຝາກ. ເຄີຍໄປແລ້ວ ບໍ່ຕ້ອງຕັກ. ໂອ້ຍ ເມົາແລ້ວມື້ນີ້. ເບິ່ງ ໜ້ອຍດຽວໜຶ່ງ. ດຽວມານັ່ງເບິ່ງອັນນ້ອງເອຍ ນ້ອງໄລກິນ. ກິນອັນໃດພໍແລ້ວ ນ້ອງອອນ ນ້ອງອອນກໍກິນເຫຼົ້າເກັ່ງ. ບໍ່. ໂອເຄນະ. ທຳຊົງ. ກິນຢາ. ບຸກຄະລິກອັນນີ້ນະ ບໍ່ກິນ ບໍ່ກິນ ກິນຢາຕະຫຼອດ. ຫາກິນກໍກິນໂລດຕິ. ອັນນີ້ນະ ຄາບສຸດທ້າຍ ນະ. ນ້ອງເອຍເດ້ ມີຜູ້ບ່າວແລ້ວ? ໂສດ. ຕົວະຕິ ບໍ່ແມ່ນໂສດຢູ່ໃນກ້ອງໃຊ່ບໍ່? ກຳລັງຖ່າຍຄລິບ. ແທ້ນະ? ໂສດແທ້. ອໍ ຂ້ອຍຢາກຈີບຢູ່ໃດເດີເນາະ. ຜູ້ໃດທີ່ບໍ່ຢ້ານລາຍສັກ ຈີບໄດ້. ຜູ້ໃດຢ້ານລາຍສັກກໍບໍ່ຕ້ອງຈີບ. ຢ້ານກໍບໍ່ເປັນຫຍັງ. ຢ້ານບໍ່ເປັນຫຍັງວ່າຊັ້ນ. ມັນກໍແຄ່ພາຍນອກເນາະ. ບໍ່ ຖ້າເຈົ້າມາຈີບຂ້ອຍພວກຊິລົບ. ບໍ່ ອ້າຍພໍແລ້ວ. ເວົ້າຫຍັງຂາດຽວບໍ່ໄດ້ເດ້. ເຈັບເອິກ ພໍແລ້ວອ້າຍ. ເຈັບເອິກເຈັບຂ້າງ. ບໍ່ເປັນຫຍັງ. ເຈັບເອິກແລ້ວເຈັບຂ້າງ. ໃຫ້ນ້ອງອອນກິນ ໄດ້ແລ້ວ ອ້າຍຂັບລົດ. ນ້ອງອອນກິນແທນ. ໃຫຍ່ອອກອັນ. ອັນຫຍັງອອກ ພາສາໄປ ໄປບໍ່ກິນ ໄດ້ ເອົານ້ອຍໆເອົາກໍໄດ້ ທຳຊົງແດ່ ທຳຊົງ ທຳຊົງ ທຳຕອນເລີຍ ທຳຊົງ ທຳເປັນຫຼິ້ນໂຕໄປໜ້ອຍນະ. ແຊບບໍ່ນ້ອງອອນ? ໄອ້ຄຸກແລງເນາະ ແນ່ ແຊບ ມັນຕ້ອງມີຈອກທີສອງ ມັນຕ້ອງມີຈອກທີສອງ ຈອກທີໜຶ່ງມາ ຈອກທີສອງຕ້ອງຕາມມາ ຈອກທີສາມຕ້ອງຕາມມາແລ້ວ ຈອກທີສີ່ ຈອກທີຫ້າມາເລີຍ ນອນ ນອກເລີຍ ເອີຍ ລິງຫຼັບຄານີ້ເລີຍມື້ນັ້ນ ຫຼັບເຂົ້າວົງເລີຍ ດີແລ້ວບໍ່ງ່າຍ ແຕ່ກີ້ກະມັນມ່ວນເດ້ ເຫັນອ້າຍບໍ່ມາຫຼິ້ນນະ ແຕ່ກີ້ຕອນ ຈຳໄດ້ ຈື່ໄດ້ຢູ່ 18 ພວກນ້ອງຍັງນ້ອຍໆຢູ່ ອ້າຍ ມາດອງ ກໍບໍ່ນ້ອຍເດ້ ເຈົ້າມາດອງເຂົາຢູ່ນີ້ນະ ດອງໃຜ? ແມ່ອົກນີ້ ແມ່ນບໍ່? ບໍ່ ອ້າຍວ່າຕອນອ້າຍເປັນບ່າວນະ ຕອນອາຍຸ ຕອນເຈົ້າເປັນບ່າວ 18 19 ປີ ແມ່ນ ມານຳເຂົາອ້າຍສິງແມ່ນບໍ່? ແລ້ວກະເຂົາອ້າຍແກ້ວ ເຂົາວ່າ ຈື່ໄດ້ ມາດອງອັນ ຜູ້ໃດເນາະ? ຖ້ວຍຍຸງບໍ່? ຢູ່ທາງລຸ່ມນີ້ນະ ເຮືອນທາງກ້ອງເຮືອນອັນນ້ອງແພັດຫັ້ນນະ ເຮືອນສອງຊັ້ນຫັ້ນນະ ໄອ້ສຸກນະ ຈັກບໍ່ຮູ້ ບໍ່ແມ່ນ ຕອນນັ້ນຊຸເຈົ້າເຄີຍມາ ແບບມາຕະຫຼອດ ແບບມາທ່ຽວດອງ ມາຫຼິ້ນດອງ ມັກມາຊ່ວງນັ້ນນະ ມາຮຽນຢູ່ກອງຄຳ ເປັນບ່າວນ້ອຍ ແມ່ນ ມາຮຽນຕອນມາຮຽນຢູ່ກອງຄຳນີ້ນະ ຕອນຍັງເປັນບ່າວເອາະໆ ເປັນບ່າວເອາະໆ ຜູ້ສາວຫ້ວຍເລີຍ ກິນເຫຼົ້າເກັ່ງ ເກັ່ງຕອນນັ້ນ ປາດ ມາງານອີ່ຫຍັງ ເຂົາເຮັດງານຢູ່ ເຂົາປະຊຸມອີ່ຫຍັງ ຢູ່ຫ້ອງການເນາະ ແລ້ວເຂົາເຢັນເຫຼົ້າມານະ ປັນເຢັນນ້ຳ ສອງຄົນສາມຄົນພຸ້ນແຫຼະ ເຢັນມານຳຫຼັງກັນນະ ກິນຈອກນັ້ນແລ້ວກໍຍັງຈອກນັ້ນມາອີກ ບໍ່ ຈອກໜຶ່ງມາ ບໍ່ກິນນະ ເຂົາຈັບເນາະ ກອດຄໍຈັ່ງຊີ້ເລີຍ ຮຶດເລີຍແຫຼະ ໃສ່ເລີຍນະ ປາດ ເປັນຕາຢ້ານແຮງພີ່ນ້ອງເນາະ ແຕ່ເຂົາກິນເຫຼົ້າເກັ່ງອະເນາະ ເລີຍເນາະ ສຸດຍອດ ກິນເຫຼົ້າເກັ່ງລະມາພີ້ເດີ ຜູ້ບ່າວນະ ຜູ້ບ່າວ ຜູ້ໃດກິນເຫຼົ້າເກັ່ງນະມາທາງນີ້ ສົມມຸດກິນຜູ້ດຽວນີ້ໝົດຢູ່ບໍ່ ນ້ອງເອຍ? ເບິດ ແຕ່ສະຫຼົບຄານີ້ ມື້ນີ້ເນາະ ເບິດ ແຕ່ສະຫຼົບຄານີ້ ກິນຜູ້ດຽວນະ ບໍ່ເມົາເລີຍເນາະ ບໍ່ເມົາ ສະຫຼົບ ບໍ່ເມົາ ແຕ່ບໍ່ ນ້ອງໄລເດ້ ລະຫວ່າງນ້ອງໄລກັບນ້ອງເອຍ ຜູ້ໃດກິນເກັ່ງກວ່າກັນ? ນ້ອງໄລບໍ່? ເບຍຈົກເວີຍ ອັນນີ້ບໍ່ພໍຊ້ຳແມ່ນບໍ່? ບໍ່ພໍ ເອີ ດຽວອ້າຍຊິຊື້ໃຫ້ຈັກໜ່ອຍ ເນາະ ຊື້ຢູ່ໃສ? ຮ້ານອ້າຍໄຊບໍ່? ບໍ່ຮູ້ ໃກ້ບໍ່ຮ້ານ? ອັນນີ້ມັນມີຢູ່ເຮືອນນີ້ ກິນອັນນີ້ໃຫ້ໝົດກ່ອນ ກິນໃຫ້ເບິ່ງກ່ອນ ໃຫ້ໝົດນີ້ກ່ອນ ຊິຊື້ໃຫ້ ໝົດຄຳເລີຍ ເອີ ເກົ້າຂາບອອກແຕ່ເຮືອນແບບ ປາດ ບໍ່ທຳມະດາ ເຖິງເຮັດອອກ ສະບາຍ ຈອກໜຶ່ງຈອກສອງ ສະບາຍ ຈອກສາມຈອກສີ່ ແລ້ວກໍບໍ່ເຫັນແລ້ວ ຕອນນີ້ນະມີ ຢູ່ພຸ້ນໄດ້ກິນເຫຼົ້າບໍ່? ກິນທຸກມື້ ໂອ້ ຢູ່ໄທນະ? ແມ່ນ ຂາດບໍ່ໄດ້ ໂອ້ ແຊບບໍ່ ອັນເຫຼົ້າຂາວໄທນະ ຄືກັນບໍ່? ບໍ່ ອັນນີ້ແສງໂສມ ຂວດແບບນັ້ນນະ ເອົ້າ ອັນນີ້ເອົາມາແຕ່ໄທບໍ່? ແມ່ນ ແຕ່ ມັນເອົາມາເບິ່ງ ແຕ່ມັນເບິດແລ້ວ ແຕ່ມັນເບິດແລ້ວ ບໍ່ ເອົາຂວດມາເບິ່ງຊື່ໆ ເອົາຂວດເບິ່ງ ມື້ໜຶ່ງເຮົາກໍເຫັນເດ້ ອັນຂະໜາດ ແສງໂສມ 90 ອີຫຍັງເກາະ? ບໍ່ແມ່ນອັນເຫຼົ້າ 90 ບໍ່? ເຫຼົ້າອີຫຍັງເກາະເຂົາເອີ້ນນະ? ແສງໂສມ ບໍ່ ແສງໂສມນີ້ ອໍ ແສງ ເຫຼົ້າອີຫຍັງ ເຫຼົ້າລີນ ອັນນີ້ເຫຼົ້າມາແຕ່ໄທບໍ່? ມີຫົງທອງ ແລ້ວກໍ ແມ່ນເນາະ ໄທແລນ ມັກກິນຫົງທອງ ຫົງທອງ ກັບບັກ 40 ນະ ນີ້ ອັນນີ້ເອົາມາແຕ່ໄທບໍ່? ແມ່ນ ນ້ອງເອົາມາແຕ່ໄທ? ແມ່ນ ອໍ ຄືຊິມັກເຫຼົ້າຄັກເນາະ ມັກກິນເອົາມາຮອດລາວເລີຍ ເອົາມາແຕ່ໄທໄດ໋ນີ້ນະ ປ້າ ຜ່ານ ໂອ້ ຕົວເອງມັກເອົາມາເລີຍ ຍັງບໍ່? ອູ້ ຍັງໜ້ອຍໜຶ່ງເດ້ 40 ນະ ກິນໄດ້ບໍ່ນີ້? ໄດ້ ລອງຊີມເບິ່ງເນາະ ຊີມເບິ່ງເລີຍ ດົນແລ້ວບໍ່? ມັນບໍ່ ມື້ນັ້ນນີ້ນະ ນະ ຫາກໍມາຕອນມາບ້ານນີ້ນະ ອໍ ສອງສາມມື້ນີ້ນະ ແມ່ນ ອາທິດໜຶ່ງນີ້ເນາະ ລອງຊີມເບິ່ງໜ້ອຍໜຶ່ງເນາະ ເຫຼົ້າຂາວ ປົກກະຕິເຫຼົ້ານີ້ເຂົາກິນກັບໂຊດາກັບນ້ຳ ນະ ກໍແຊບຢູ່ເດ້ ເບິ່ງ ແຊບ ຍັງບໍ່ໄດ້ກິນເທື່ອ ດົມມາກິນກ່ອນ ເປັນຕາແຊບຢູ່ ຂົມ ແຊບ ແຕ່ວ່າອັນນີ້ແຊບກວ່າ ເອົ້າ ຄິດເຫັນຜູ້ສາວໄທເລີຍນະ ໂອ້ ປານຕົວເອງເຄີຍໄປ ແພ້ສຽງໃນຫົວ ສຽງນ້ອງອອນບອກວ່າ ໂອ້ ໂທ້ໆ ເຫັນໄດ້ບໍ່? ເຫັນນ້ອງອອນໄດ໋ ຖ່າຍຮູບເບິ່ງໜຶ່ງກ່ອນ. ເອົາຍິ້ມ ພາກັນຍິ້ມເບິ່ງໜຶ່ງກ່ອນ. ອັນນີ້ກໍວຸ່ນວາຍກັບຈອກ. ເອົາ ນ້ອງລາຍຫຍັບໄປພຸ້ນໜ້ອຍໜຶ່ງ ຫຍັບໄປໝົດເດີ ໜຶ່ງ ສອງ ສາມ ດຽວ ຍົກຈອກນະ ນ້ອງອອນເດ້ ຈັບອີ່ຫຍັງ? ຈັບຖ້ວຍບໍ່? ເອົາ ໜຶ່ງ ສອງ ສາມ ຊິແຄບເອົາກໍໄດ້ ພໍ ຊັດຊົມ ແສນໂຊມຊິວ່າ ແສງໂຊມ ແສງໂຊມ ແສງທອງສ່ອງຟ້າ ຊ່າງໂຊມ ໃຫ້ອ່ານເລີຍ ຊ່າງໂຊມ. ໄອ້ ຢ່າຊື້ທາງຕ່າງຫາກ ຫານເອີຍ ຫານເອີຍ ຕະຫຼອດ ເນາະ ຢ່າເມົາແລ້ວນະ ຫົວເອະ ປົກກະຕິເປັນຄົນອາລົມດີ ເມົາບໍ່ເມົາກໍເປັນແບບນີ້ຢູ່ແລ້ວ. ໄດ້ເງິນກັບບ້ານຫຼາຍບໍ່? ກໍໄດ້ພໍໄດ້ໃຊ້ຈ່າຍ ນະ ໄດ້ຈັກໝື່ນ? ກຸ້ມຕົວເອງ ໄດ້ຈັກໝື່ນ ຈັກແສນນະ? ໜ້ອຍໜຶ່ງ ບໍ່ຄັບ ໜ້ອຍໜຶ່ງ ບໍ່ກ້າບອກຈຳນວນ ບອກດຽວເຂົາຊິຕົກໃຈ ໄປບັກດົນໄດ້ແຕ່ເທົ່ານີ້ ຢາກຈະບອກອອກໄປ ແຕ່ມັນເວົ້າບໍ່ອອກ ແຕ່ງ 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 ຕິງ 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 ມີດົນຕີມາແລ້ວນີ້ ບໍ່ໄດ້ຮ້ອງເພງເກັ່ງນະ ນ້ອງເອເນາະ ເອົາເລີຍ ໄມຢູ່ຫັ້ນແຫຼະ ຮ້ອງເລີຍ ໂອ້ຍ ຮ້ອງເບິ່ງ ດຽວບໍ່ມີຄົນເບິ່ງຊ້ຳແຫຼະ ມີ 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 ຄົນນີ້ເບິດ ໂອ້ຍ ເສຍດາຍເນາະ ນ້ອງອອຍບໍ່ມາເນາະ ນ້ອງອອຍໄປໄຊຍາແມ່ນບໍ່? ແມ່ນ ແມ່ນ. ອາບນ້ຳໄກ່ຢູ່ແຕ່ທົ່ງນາ ຄົງບໍ່ມີປັນຍາຊິພາເຈົ້າໄປຄາເຟ ຖ່າຍຮູບສວຍໆລົງເຟສດອກເດ. ເອົ້າ ກິນເຫຼົ້າແຕ່ຈອກດຽວຊື່ ຮ້ອງເພງແລ້ວບັດນີ້ ພວກນ້ອງກິນຫຼາຍ ຈອກສອງຕາມແລ້ວບັດນີ້ນະ. ບໍ່ ບໍ່ພໍແລ້ວ ລອງຮ້ອງເພງເບິ່ງດູ ນ້ອງອ້ອຍ ນ້ອງເອຍ. ເພງຫຍັງ? ອອນ ເອຍ ອ້ອຍ ໄລ. ເພງຫຍັງ? ເພງຫຍັງກໍໄດ້. ຮ້ອງບໍ່ເປັນຕິ. ໄປໄລແກ້ມນ້ອງ ໄປໄລ ເພງດັງໆ ເພງລາວເຮົານະ ດັງແລ້ວເນາະ ດຽວນີ້ນະ ໄປເຮືອນໃດເຮືອນໃດກໍເປີດແຕ່ 7 ລ້ານແລ້ວເດ້. ມື້ນັ້ນເຂົາຜູ້ບ່າວນ້ອຍເປີດ ບັກນັ້ນກໍເປີດຊ້ຳເພງນີ້ນະ ສາມສີ່ເທື່ອ ໂອ້ຍ ຄືຊິມັກແຮງ. ນ້ອງອອນ ບໍ່ເຫັນນ້ອງອອນ ອອນຫຍັບໄປພຸ້ນຕິ ປິດໜ້າທາງນີ້ ເອົາ ກິນ ບໍ່ແມ່ນ ຮ້ອງເພງ ບໍ່ໄດ້ລືມເດ້ ໄປໄລແກ້ມນ້ອງເອຍ ໄປໄລ ບໍ່ແມ່ນເຫລອ? ຊິປ່ຽນສຽງເຊບໃຫ້ເຈົ້າຮ້ອງ. ຄຳໜຶ່ງກໍເຖົ້າ ສອງຄຳກໍຍັງຮ້ອງເຖົ້າ. ຕົບມືມາ. ດຽວອ້າຍຊິຮ້ອງອັນເປັນຜູ້ຊາຍເດີ ນ້ອງເອໄປຮ້ອງເປັນຜູ້ຍິງເດີ. ນະ ຮ້ອງບໍ່ເປັນເພງນີ້ນະ. ຮະ? ບໍ່ ອັນໜ້ອຍໜຶ່ງຊື່ ຮ້ອງເຖົ້າມັນຕົກໃຈວ່າຫັ້ນນາ ພາໃຫ້ຫົວໃຈລ້າລອຍ ໂຢ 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 ໄປລອຍແກ້ມນ້ອງໄປລອຍ. ຂະໜາດຈອກດຽວເດ້ຫັ້ນ. ຂະໜາດຈອກດຽວນີ້ ຈອກດຽວ ຮ້ອງເພງບໍ່ຢູ່ບໍ່ເຊົາແລ້ວນີ້ນະ. ແຖວເມົາ ທັງຟ້ອນທັງຮ້ອງເພງເອົານີ້. ນີ້ ເມື່ອກີ້ໜາວ ກິນເຫຼົ້າແລ້ວກໍຮ້ອນເນາະ. ປົກກະຕິ ກິນ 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 ອ້າຍຊິກັບແລ້ວເອີຍ. ດຽວ ມີເຂົ້າໜົມແກ້ມຢູ່ ດຽວ ເຂົ້າໜົມມາແກ້ມລາວກ່ອນ. ໄປລອຍແກ້ມນ້ອງໄປລອຍ. ເອົາຖ້ວຍມາໃສ່ບໍ່? ເອົາອີກ ຕິ້ມກະດຽວໆ. ໂອ້ ກິນໝົດຢູ່ນະມື້ນີ້ນະ. ເບີດ ເບີດ ສຽງສູງ ສຽງສູງ ປະມານສຽງກາງ. ສຽງເຂົາກໍສູງຊັ້ນນັ້ນ. ອັນຈ້ອງອັນອິດກະປ່ອນ ອັນຈ້ອງອັນອິດກະປ່ອນ ອັນຈ້ອງ ແປວ່າອັນໃຫຍ່. ຊິກິນເອົາເນາະ. ເອົາ ຂອບຄຸນຄ່ະ. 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 ເວົ້າພາສາໄທກໍໄດ້ ສ່ວນຫຼາຍ FC ຝັ່ງໄທເບິ່ງ 90 ເປີເຊັນ. ເກັ່ງ ເກັ່ງ ເບິ່ງ ລອງຊີມອັນສີມືຂອງນ້ອງເອຍກັບນ້ອງໄລເບິ່ງກ່ອນ ເປັນຈັ່ງໃດ? ແຊບ. ແຊບບໍ່? ນ້ອງປຸກວ່າ ມຸງປຸກສອນ. ແຊບ. ປັບໝາກສິບ ບໍ່ຖິ້ມນະ. ປັບໝາກຊາວ ແຊບແທ້. ໃຫ້ຈັກຄະແນນ? 20 ກາຍ 10 ເລີຍນະ. 100 ກໍໄດ້ນະ. ປັບໝາກລ້ານເລີຍນະ. ເອົາ ຄະແນນປັບໝາກລ້ານ. ບໍ່ ມັນໄປຊື້ ເດີ ມີອອນ. ນ້ອງອອນກໍຊິກິນຢູ່ນີ້ບໍ່? ກິນເຫຼົ້ານະ. ແກ້ວເທົ່າໃດກໍ? ແກ້ວເທົ່າໃດ? 20 10 ກໍມີ. ແກ້ວໜຶ່ງ ຖ້າເປັນແກ້ວກໍແກ້ວ 20 ພັນ. ແກ້ວນະ. ງົງ. 10 ພັນເຄິ່ງແກ້ວ. ມ່ວນໆ ພີ່ນ້ອງເນາະ. ນ້ອງອອນຊິກິນເຂົ້າຢູ່ນີ້ ເອີຍ ກິນເຂົ້າ ກິນເຫຼົ້າຢູ່ນີ້ບໍ່? ແມ່ນ. ອ້າຍຊິເມືອກ່ອນໄດ໋ເດີ. ຊິເມືອແລ້ວ ຟ້າວໄປບ້ານແລ້ວ. ໂອ້ຍ ຍັງມີວຽກຫຼາຍຢູ່ເນາະ. ເອົາເງິນຊື້ເຫຼົ້າຕື່ມເດີ. ປະຕິເສດບໍ່ໄດ້ແລ້ວບັດນີ້ນະ. ຕື່ມສອງແກ້ວເນາະ ແກ້ວ 20 ພັນຫວາ? ປະຕິເສດ. ແມ່ນ ລືມ. ໄປລອຍ ຈອກໜຶ່ງມາ ຈອກສອງຕ້ອງຕາມມາ. ໄປລອຍ. ເອົາ ຈະໃຫ້ຊື້ເຫຼົ້າອີກ. ອ້າວ ໃຫ້ຊິເມືອແລ້ວ. ຂອບໃຈຈ້າ. ເດີ ນ້ອງອອນເດີ ກິນນຳກັນນະ. ຄືນ້ອງ ຊື້ຂະໜົມເລີຍ ຂອບໃຈ ຂອບໃຈເດີ. ມື້ອື່ນມື້ຮືຈຶ່ງມາອີກເດີ ຄັນບໍ່ໄດ້ໄປໄທເທື່ອເນາະ. ໂດຍ. ວັນນີ້ກໍຊິຟ້າວໄດ້ເນາະ. ຂອບໃຈ. ແໝ່ ຂອບໃຈນ້ອງອອນເນາະ. ເນາະ ບໍ່ຕ້ອງກິນຫຼາຍເດີ ກິນຈັກສີ່ຫ້າຈອກ. ແພ້ສຽງນຳຫົວ ແກ້ວ ແພ້ສຽງນຳຫົວ. ນ້ອງເອອາລົມດີເນາະ ຫົວຕະຫຼອດ. ປົກກະຕິ ຫົວມັນຕະຫຼົກອີກເນາະ ແຮໆຢູ່. ຢ້ານຫົວລັນນະກັນ. ບັດສາວໄລ່ລະມິດຈີລີຢູ່. ລາວເປັນຄົນບໍ່ມັກປາກ ບໍ່ມັກປາກ ນະ ບໍ່ມັກປາກ ກິນເຫຼົ້າເກັ່ງຫັ້ນບໍ່? ໂອເຄ ອັນນັ້ນນະເດີ ຂອບໃຈເດີນ້ອງເອເດີ ນ້ອງໄລ ນ້ອງອອນເດີ. ໂດຍ ກິນຫຼາຍໆເດີ ບໍ່ແມ່ນກິນນ້ອຍໆເອົາເດີ. ນີ້ເນາະ ຝາກໄວ້ເດີ ສາວຂີ້ເຫຼົ້າ ສາວຂີ້ເຫຼົ້າ ເຈີຜູ້ສາວຂີ້ເຫຼົ້າຊິຫວາ. ໂອເຄ ອ້າຍກັບກ່ອນເດີ ນ້ອງອອນເດີ. ບໍ່ໝົດເອີຍ ກິນໝົດແລ້ວກໍໄປຊື້ອີກເດີ ກິນຫຼາຍໂລດໃຫ້ເມົາ. ເມື່ອກີ້ບອກວ່າບໍ່ໃຫ້ກິນຫຼາຍ ຕອນນີ້ນະກິນ ບໍ່ແມ່ນແລ້ວ. ໂອເຄ ດຽວບ່າວນຶກຊິກັບບ້ານກ່ອນເນາະ. ຟ້າວແດ່ພີ່ນ້ອງເນາະ ມີວຽກຫຼາຍແດ່ ໄປບ້ານຂອງບ່າວນຶກແດ່ເນາະ ບ້ານຫ້ວຍເພາະ ຕ້ອງແວະຫ້ວຍສະແງມແດ່ ແລ້ວກະບ້ານກິ້ວແຄມ ແວະໄຊຍະແດ່ ຕົວເມືອງໄຊຍະ. ຝາກໃຫ້ເຂົາແປງໂທລະສັບໃໝ່ເມື່ອກີ້ແດ່ ບໍ່ໄດ້ເອົາເທື່ອເດີ. ຂອບໃຈເດີ ຂອບຄຸນມາກຄັບ. ເວົ້າເປັນພາສາໄທເບິ່ງດູ ຢາກຝາກຫຍັງ ເວົ້າຫຍັງນຳ FC ບໍ່? ສ່ວນຫຼາຍເປັນຜູ້ບ່າວໄທເບິ່ງ FC ທາງຝັ່ງໄທ 90 ເປີເຊັນ. ເວົ້າພາສາລາວ ເວົ້າພາສາໄທ ພາສາໄທກໍໄດ້. ເວົ້າໄດ້ບໍ່? ຝາກຕິດຕາມຜູ້ສາວຂີ້ເຫຼົ້າແດ່ ຝາກຕິດຕາມຜູ້ສາວຂີ້ເຫຼົ້າແດ່ວ່າຊັ້ນ. ໂອເຄ ດຽວເບິ່ງຕົວເອງຢູ່ໃນຢູທູບເດີ. ໂອເຄ ຂອບໃຈນ້ອງອອນເດີ. ບຶດມື້ຮືຊິມາອີກເດີ. ບໍ່ປິດເທື່ອກໍໄດ້ ເຮົາຍ່າງໄປ ໄປ ບາຍບາຍ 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 ນ້ອງອອນ. ໃຫ້ໄປສົ່ງບໍ່? ຮະ? ໄປສົ່ງບໍ່? ຮະ? ໃຫ້ຮູ້ທາງກັບຢູ່ດີ. ແມ່ນຫຍັງກໍ? ໂອ້ ອັນນີ້ມັນ ແມ່ນຫຍັງກໍ? ເອົ້າ ນ້ອງອອນສົ່ງກໍສົ່ງ ເອົາໄປ. ຈັກໜ້ອຍຈຶ່ງກັບມາຫານ້ອງເອຍອີກເດີ. ຂອບໃຈນ້ອງເອຍເດີ. ຂອບໃຈ. ປ້າເມົາແລ້ວນີ້ ກິນໄດ້ຈອກດຽວຊື່ໆ. ນ້ອງອອນ ນ້ອງອອນກໍແຕ່ກີ້ກໍກິນເຫຼົ້າເກັ່ງອະເນາະ. ໂດຍ ໂດຍ ມື້ໜ້າເຈີກັນຢູ່ໄທແລນເນາະ. ອຶບ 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 ໄປ. ໂອ້ ໝາກຂາມຫຼາຍເນາະ ຢູ່ບ້ານນ້ອງອອນເນາະ. ປາດໂທ້ ນ້ອງເອຍກັບນ້ອງໄລກິນເຫຼົ້າເກັ່ງແທ້ເນາະ ປັ່ນເຢັນນ້ຳເນາະ. ນັ້ນຫົວຢູ່ແລ້ວ ແອະໆຢູ່. ມີອາການ ມ່ວນໆ. ມີໝາກຂາມອັນນັ້ນບໍ່? ໝາກຂາມຫວານບໍ່? ເພິ່ນກໍ ມີແຕ່ຕົ້ນຕີນີ້ ໂດຍ ນ້ອງຊິກັບໄປຫຼິ້ນນຳເຂົາບໍ່? ໂອເຄ ຊັ້ນກະ ໂອ້ ໝານ້ອຍແທ້. ເບິ່ງດູ ເບິ່ງດູ ຫັນກ້ອງມາດູ. ອູ້ ໜ້າຮັກເນາະ ໂຕນ້ອຍແຮງ. ແມ່ມັນໂຕນ້ອຍເດ້ເນາະ. ຊິເວົ້າຫຍັງບໍ່? ຝາກຕິດຕາມນ້ອງນຶກແດ່ເດີ. ຝາກຕິດຕາມນ້ອງອອນແດ່ເດີເນາະ. ນ້ອງອອນຊິໄປໄທອີກໄດ໋ນີ້ເນາະ. ຕື່ມອີກ 2-3 ວັນກໍຊິໄປໄທອີກເນາະ. ໂອ້ ເສຍດາຍເນາະ ນ້ອງອ້ອຍບໍ່ຢູ່ເນາະ. ແມ່ນ. ມື້ ມື້ໃດ ມື້ກ່ອນ ມື້ວານບໍ ເຫັນນ້ອງອ້ອຍຄອມເມັນອັນຄລິບເຮັດຕະຫຼົກຫັ້ນນະ. ແມ່ນ. ມາຫາພວກນ້ອງເດ້ຫັ້ນນະ ອ້າຍວ່າຈັດໄປ ແຕ່ມາແລ້ວບໍ່ເຫັນນ້ອງອ້ອຍໃຈຊ້ຳພີ່ນ້ອງເນາະ. ໂອເຄ ເອົາ ເຈີກັນໃນຄລິບຕໍ່ໄປເດີເນາະ. ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ສະບາຍດີ ບາຍບາຍ.